ອໍ ປະມານ 8 ໂມງຮອດແລ້ວ. ເອົ້າ ເຈົ້າຄືບໍ່ເກັບຫອຍນະ? ປະຖິ້ມໃຫ້ລົດມັນຢຽບ. ປະຖິ້ມໃຫ້ລົດຢຽບ ຢ້ານມັນກັດເຂົ້າຫວາ? ເອີ. ອໍ ທຸກຄົນຮູ້ບໍ່ວ່າເປັນຫຍັງເອື້ອຍເພິ່ນນະຈຶ່ງເອົາຫອຍມາຖິ້ມໄວ້ກາງທາງນະ? ເພາະວ່າຫອຍມັນກັດເຂົ້າເນາະ. ໂອ້ ເພິ່ນບໍ່ມີຢາຂ້າຫອຍ ເພິ່ນກໍເລີຍອາໄສແບບເກັບເອົາໃສ່ຄຸ ແລ້ວກໍເອົາໄປເທໃຫ້ລົດຢຽບ. ນີ້ພີ່ນ້ອງ ໂອເຄ ຂອບໃຈເດີ ຂອບໃຈ ຂອບໃຈ. ນາເຈົ້າໝົດຫວານີ້? ອໍ ຄິດວ່ານາເຈົ້າເບິດເລີຍ. ໂອ້ ສຸດຍອດ ສຸດຍອດເລີຍ ຄັກຫຼາຍ ຄັກຫຼາຍ. ບ່າວຊື່ຫຍັງ? ຈີ ຈີເນາະ ຈີ ຈີ. ອັນຫຼິ້ນບໍ່ເປັນເລີຍພາສາເຂົາ. ອັນນີ້ນະ ສ່ວນຫຼາຍເຂົາເປົ່າໄປງານບຸນຫຍັງທີ່ເຂົາເປົ່າຫຼາຍ? ບຸນ ມີຜູ້ຕາຍແນວນັ້ນ. ອໍ ຕອນນີ້ລາເອັກກໍມາຮອດທີ່ຟາມງົວຂອງຊາວບ້ານເຜົ່າມົ້ງເນາະ ຕິດຖະໜົນຫົນທາງຈັ່ງຊີ້ເລີຍ. ເຫັນບໍ່ນີ້ພີ່ນ້ອງ? ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕນະ ເພິ່ນລ້ຽງງົວໂຕບັກໃຫຍ່ເດ້ຫະ. ສຸດຍອດເລີຍພີ່ນ້ອງ. ສະບາຍດີພີ່ນ້ອງທຸກຄົນ, ຕອນນີ້ບ່າວລາເອັກຈະພາພໍ່ແມ່ພີ່ນ້ອງມາຊົມວິວກັງຫັນລົມທີ່ຊາຍແດນລາວຫວຽດນາມ ທາງເມືອງຄຳເກີດ ແຂວງບໍລິຄຳໄຊພີ່ນ້ອງເນາະ. ຈະມີກັງຫັນລົມທີ່ເພິ່ນກຳລັງເຮັດແລ້ວເນາະ ຢູ່ເທິງພູພີ່ນ້ອງ. ບັນຍາກາດຈະເປັນຈັ່ງໃດ ໄປເບິ່ງນຳກັນເດີ. ຍາມແລງ ຍາມມື້ແລງ ດ່ານນ້ຳພາວເນາະ ຮອດນີ້ດ່ານນ້ຳພາວ ເພິ່ນວ່າໜ້າຈະຕິດຫວຽດນາມບໍ່ຈັກເນາະພີ່ນ້ອງ. ຜູ້ໃດທີ່ເຄີຍໄປກະອະທິບາຍໃຫ້ລາເອັກແດ່ເດີ. ໂອ້ ໝູ່ບ້ານຫຼັກ 10 ພີ່ນ້ອງເນາະ. ອັນນີ້ລາເອັກມາຮອດໝູ່ບ້ານຫຼັກ 10 ເນາະ. ປານ ຍັງອີກໄກບໍ່ນໍພີ່ນ້ອງ ຈັ່ງຊິຮອດກັງຫັນລົມນີ້. ໂອ້ ເນາະ ລຸຍ ລຸຍ ດ່ານຊັ່ງນ້ຳໜັກລົດບັນທຸກ. ເບິ່ງຫົນທາງພີ່ນ້ອງ ເຂົາເຈົ້າກຳລັງເຮັດໃໝ່ເນາະ ໝ່ອງນີ້ເນາະ. ພຸ້ນ ເຂົາເຈົ້າກຳລັງເຮັດຂົວໃໝ່ຢູ່ທາງພຸ້ນນະ. ຂີ້ຝຸ່ນຂະໜາດເລີຍ. ໂອ້ ໂຕ ອັນນີ້ເປັນບັນຍາກາດທົ່ງນາ ເຂົາເຈົ້າກຳລັງດຳແລ້ວເນາະພີ່ນ້ອງ ເຫັນບໍ່? ໂອ້ ປາດ ເບິ່ງລົດຫະ ລົດບັນທຸກຫຼາຍຂະໜາດເລີຍເນາະ ລົດ 10 ລໍ້ນະພີ່ນ້ອງ ຫຼາຍອີ່ຫຼີ. ໂອ້ ບັນຍາກາດທົ່ງນາເພິ່ນ ງາມເນາະ. ໂອ້ ລົດໃຫຍ່ຫຼາຍຄັກຂະໜາດເລີຍ. ອັນນີ້ຈະເປັນລົດໄຖອີກເນາະ. ມີລົດໄຖໜຶ່ງມາທາງນີ້. ວິວບັນຍາກາດເນາະທຸກຄົນເນາະ. ໂອ້ ມີທົ່ງນາເນາະ ຄັກແທ້ ບັນຍາກາດຍາມແລງ. ໂອ້ ໝູ່ບ້ານເຂົາເຈົ້າຢູ່ທາງໜ້ານະພີ່ນ້ອງ. ພຸ້ນ ກັງຫັນລົມເນາະພີ່ນ້ອງ ອີກປະມານ 5-6 ຫຼັກພຸ້ນຕິເບາະ ຈັ່ງຊິຮອດພຸ້ນນີ້. ໄກຄັກເນາະ ກັງຫັນລົມກໍໄດ້. ໂອ້ ໝູ່ບ້ານເຂົາເຈົ້າເນາະ ເຂົາເຈົ້າຢູ່ຈັ່ງຊີ້ແຫຼະ ອາກາດດີ. ໝູ່ບ້ານຫຼັກ 7 ພີ່ນ້ອງ. ງາມອີ່ຫຼີ. ຈັ່ງຊີ້ເລີຍ. ຖ້າຜູ້ໃດມາທ່ຽວທາງນີ້ເນາະ ຖ້າຂີ່ລົດຈັກຄືຈັ່ງລາເອັກກະໃຫ້ລະມັດລະວັງລົດໃຫຍ່ເນາະ ລົດ 10 ລໍ້ເນາະ ລົດຫວຽດມັນແລ່ນໄວເດ້ພີ່ນ້ອງ ແລ່ນແບບບໍ່ເຜື່ອຊາວບ້ານເລີຍເດ້ ລົດຫວຽດນະ. ໂອ້ ຕຸ ຢູ່ທົ່ງນາພີ່ນ້ອງ. ໝູ່ບ້ານນາແປເນາະ ເມືອງຄຳເກີດ ແຂວງບໍລິຄຳໄຊເນາະ ຈະເປັນໝູ່ບ້ານຕິດຊາຍແດນລາວຫວຽດນາມເດີ ທາງບໍລິຄຳໄຊເນາະ. ເບິ່ງເຮືອນເຂົາເຈົ້ານະ ໂອ້ ເຫັນບໍ່ພີ່ນ້ອງ? ງາມເດ້ ທຳມະຊາດເມືອງນີ້ພີ່ນ້ອງ. ກັງຫັນລົມນະ ເພິ່ນກຳລັງເຈາະພູບໍ່ ຫຼືວ່າເພິ່ນຈົກຕາມຫົວພູຊີ້ນະ ເພິ່ນຈະໃສ່ກັງຫັນລົມເນາະ. ເປັນທົ່ງນາໝົດເລີຍ. ໂອ້ ບໍ່ຈັກຂາຍເຄື່ອງເນາະ ອັນນີ້ນະ ໜ້າຈະເປັນໝູ່ບ້ານເຜົ່າມົ້ງກັບຄົນລາວຢູ່ປົນກັນປະມານນີ້ແຫຼະ. ເພິ່ນຫາເກັບຫອຍເນາະ. ໄດ້ຫຼາຍບໍ່? ໄດ້ຫຼາຍບໍ່ຫອຍນະ? ໄດ້ໜ້ອຍໆ ໄດ້ໜ້ອຍໆ ເພິ່ນວ່າ. ສຸດຍອດ ສຸດຍອດ. ໂອ້ ພີ່ນ້ອງ ເບິ່ງທຳມະຊາດນະ ໝູ່ບ້ານນີ້. ໂອ້ ວິວຫຼັກລ້ານເລີຍພີ່ນ້ອງ. ສຸດໆໆ ອະລັງການອີ່ຫຼີລະ ເອັກມາຮອບນີ້. ຊົນເຜົ່າມົ້ງເນາະ ເພິ່ນກຳລັງຫາຫອຍຕາມທົ່ງນາຈັ່ງຊີ້ລະພີ່ນ້ອງ. ປາດ ທົ່ງນາກວ້າງຄັກຂະໜາດເລີຍ. ທຳມະຊາດບໍ່ທຳມະດາເລີຍ ມີພູເຂົາໃຫ້ເບິ່ງ ມີເຂົ້ານາໃຫ້ຊົມເນາະ ວິວທິວທັດ ເຮືອນຊານລານແປນຂອງເຂົາເຈົ້າກໍຕັ້ງຢູ່ເທິງພູເລີຍພີ່ນ້ອງ. ໂອ້ ຕັ້ງເຖິງແມ່ນເຮືອນເຂົານະຕັ້ງຢູ່ເທິງພູ ແຕ່ວ່າເຮືອນເປັນເຮືອນງາມໝົດເລີຍໄດ໋ພີ່ນ້ອງ. ໂອ້ ເພິ່ນຢູ່ຕາມພູຈັ່ງຊີ້ແຫຼະເນາະ ເຂດຂອງເຂດນອກ ຫຼືວ່າເຂດນອກຕົວເມືອງຂອງເມືອງຄຳເກີດ ແຂວງບໍລິຄຳໄຊນະພີ່ນ້ອງ. ບ້ານທົ່ງແປເດີພີ່ນ້ອງ ເມືອງຄຳເກີດ ແຂວງບໍລິຄຳໄຊ. ບັນຍາກາດສຸດຍອດ. ໂອ້ ນ້ອຍກຳລັງແລ່ນຫຼິ້ນເນາະ. ສຸດຍອດເລີຍພີ່ນ້ອງ ບັນຍາກາດ. ອັນນີ້ເປັນໝູ່ບ້ານມົ້ງເລີຍເນາະ. ໂອ້ ຫຼາຍຄັກຂະໜາດເລີຍໝູ່ບ້ານນີ້ ໜ້າຈະ 200 ຫຼືວ່າ 300 ກວ່າຫຼັງຄາເຮືອນປະມານນີ້ແຫຼະ. ອັນນີ້ເປັນຮ້ານກາງທາງເນາະ ຕະຫຼາດກາງທາງພີ່ນ້ອງ. ຍອດຕະຫຼາດ. ໂອ້ ຊົນເຜົ່າມົ້ງນີ້ຄືລາວເຂົາເຈົ້າໜ້າຈະເອົາໄວ້ນອກບ້ານຈັ່ງຊີ້ເນາະພີ່ນ້ອງ ນອກບ້ານຄືຈັ່ງເຜົ່າມັງກອງເລີຍເນາະ. ອັນນີ້ຈະເປັນລາວເຂົາເດ້ພີ່ນ້ອງ. ເພິ່ນໄປຕັດຫຍ້າໃຫ້ງົວເນາະ. ອັນນີ້ພີ່ນ້ອງ ເປັນເສັ້ນທາງຂຶ້ນຈຸດຊົມວິວເນາະ ກັງຫັນລົມທີ່ຊາຍແດນລາວຫວຽດນາມ ທາງເມືອງຄຳເກີດເນາະ ແຂວງບໍລິຄຳໄຊທຸກຄົນເນາະ. ຈຸດຊົມວິວງາມຄັກຂະໜາດເລີຍເນາະ. ເຮີ້ຍ ກົດ ເຫັນບໍ່ ທາງຫຼັງງາມ. ລະເອັກຈະພາທຸກຄົນໄປຫາຈຸດສູງໆເນາະ ແລະກະຊົມວິວໄປພ້ອມກັນພີ່ນ້ອງ. ເອົາ ທຸກຄົນ ຕອນນີ້ລະເອັກກະມາຮອດທີ່ຈຸດ ຈຸດຊົມວິວກັງຫັນລົມຊາຍແດນລາວຫວຽດນາມເນາະ ເມືອງຄຳເກີດ ແຂວງບໍລິຄຳໄຊພີ່ນ້ອງ ບ້ານທົ່ງນາແປເນາະ ບ້ານທົ່ງແປເນາະ ນີ້ພີ່ນ້ອງ ເຂົາເຈົ້າກຳລັງເຮັດໃໝ່ເນາະນີ້ເນາະ ຫາກະແລ້ວ ແຕ່ວ່າເຂົາເປີດແລ້ວເດ້ນະ ພີ່ນ້ອງຟັງສຽງເນາະ ບັນຍາກາດໂຄດດີເລີຍພີ່ນ້ອງເອີຍ ຕອນນີ້ນະ ອູ້ ທ່ຽວສຸດຂອບຟ້າເລີຍ ລອບນີ້ລາເອັກເດີນທາງໄກຂະໜາດເລີຍພີ່ນ້ອງ ບໍ່ຄິດວ່າຕົວເອງຊິມາໄກປານນີ້ນະ ນີ້ມາໄກແທ້ໆພີ່ນ້ອງ ໂອ້ ພຸ້ນນະ ນີ້ເນາະ ເສັ້ນທາງທີ່ເຂົາເຈົ້າໄປຊົມວິວເນາະ ກະຈະເປັນເສັ້ນທາງລາດຢາງຈັ່ງຊີ້ເລີຍພີ່ນ້ອງ ນີ້ ໂອ້ໂຫຍ ວ່າພີ່ນ້ອງ ຄັກຂະໜາດເລີຍ. ດຽວເຮົາມາເບິ່ງປ້າຍເນາະ ມັນປ້າຍອີ່ຫຍັງເນາະ ເຂົາຂຽນບອກ ດ່ານຕໍ່ໜ້າເນາະ 62 ຫຼັກພີ່ນ້ອງ ນີ້ເນາະ ອ່ານພາສາຫວຽດບໍ່ເປັນເນາະ ອ່ານເປັນແຕ່ວ່າ 62 ຫຼັກ ອ່ານຫວຽດບໍ່ຄ່ອຍເປັນເນາະ. ສຳລັບຜູ້ໃດທີ່ອ່ານຫວຽດເປັນກະອ່ານໃຫ້ຟັງແດ່ເດີພີ່ນ້ອງເນາະ ເປັນດ່ານຫຍັງເນາະ. ອັນນີ້ຄືຊື່ດ່ານເນາະ ອັນນີ້ແມ່ນດ່ານ ອັນນີ້ແຫຼະກະຊື່ດ່ານ ອັນນີ້ແມ່ນຫຼັກເນາະ. ນີ້ຂອງແທ້ ວິວຫຼັກລ້ານ. ອັນນີ້ເປັນຊາວບ້ານເຜົ່າມົ້ງ ເພິ່ນມາແຕ່ໄຮ່ມາແຕ່ສວນເນາະ ປະມານນີ້ແຫຼະພີ່ນ້ອງ. ອັນນີ້ເພິ່ນມາຕັດຫຍ້າໃຫ້ງົວເນາະ. ໂອ້ ສັ່ນຄັກຂະໜາດເລີຍ. ໂອ້ ລາວກໍຢຽບຄັກເນາະ ເມຍລາວ. ຕອນນີ້ລາເອັກຢູ່ທີ່ໝູ່ບ້ານທົ່ງແປ ເມືອງຄຳເກີດ ແຂວງບໍລິຄຳໄຊເນາະ ພາພີ່ນ້ອງມາເບິ່ງວິທີລ້ຽງງົວຂອງຊົນເຜົ່າມົ້ງເນາະ ກໍຄືເພິ່ນລ້ຽງເປັນຟາມຈັ່ງຊີ້ເນາະ ເພິ່ນຂັງໄວ້ ແລ້ວກະເພິ່ນເອົາຫຍ້າ ຕັດຫຍ້າ ແລ້ວກະມາໃຫ້ຈັ່ງຊີ້ນະ. ແມ່ນໝົດເລີຍພີ່ນ້ອງ ຈັກໂຕນະ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕນະ ເພິ່ນລ້ຽງ. ໂອ້ ສຸດຍອດເລີຍທຸກຄົນ. ນີ້ຄືວິທີຊາວບ້ານເພິ່ນລ້ຽງງົວເນາະ ເພິ່ນບໍ່ໄດ້ລ້ຽງປ່ອຍຄືຈັ່ງທາງເຊໂປນ ທາງໝູ່ບ້ານຂອງບ່າວລາເອັກເນາະທຸກຄົນ. ນີ້ວິທີເພິ່ນລ້ຽງນະ ເພິ່ນຈະເຮັດຄອກຈັ່ງຊີ້ເລີຍ ຄືຄອກໝູຄອກໄກ່ນີ້ແຫຼະທຸກຄົນ. ໂອ້ ສຸດຍອດເລີຍ ເຫັນບໍ່ນີ້ ງົວໂຕບັກໃຫຍ່ເດ້ຫະ ສຸດຍອດເລີຍພີ່ນ້ອງ. ອັນນີ້ນະຈະເປັນເຮືອນຂອງເຂົາເຈົ້າເນາະ ຢູ່ທາງນີ້ ນີ້ ເພິ່ນເອົາມາໄວ້ງົວຢູ່ທາງນີ້. ເບິ່ງບັນຍາກາດໝູ່ບ້ານຂອງເພິ່ນ. ໝູ່ບ້ານແຖວນີ້ເຂົາເຈົ້າດຸໝັ່ນເດ້ທຸກຄົນ ເຂົາເຈົ້າກໍເລີຍວ່າເຮືອນແຕ່ລະຫຼັງນະມີແຕ່ຫຼັງບັກໃຫຍ່ເບິດເລີຍ. ສຸດຍອດບັນຍາກາດຍາມແລງເນາະ. ເດັກນ້ອຍຊົນເຜົ່າມົ້ງ ຈິດຕໍ່ເນາະ. ອ່ະ ທຸກຄົນ ຕອນນີ້ລາເອັກກໍມາຮອດອີກແລ້ວເນາະ ທີ່ຟາມງົວຂອງຊາວບ້ານເຜົ່າມົ້ງເນາະ ຕິດຖະໜົນຫົນທາງຈັ່ງຊີ້ເລີຍ. ເຫັນບໍ່ນີ້ພີ່ນ້ອງ? ປາດໂທ້ ເພິ່ນຈະລ້ຽງຈັ່ງຊີ້ເລີຍ. ໂອ້ ຈັກໂຕຢູ່ນີ້ນະພີ່ນ້ອງ? ໜຶ່ງ ສອງ ສາມໂຕເນາະຢູ່ນີ້. ໂອ້ ນີ້ຄືວິຖີຊີວິດຊາວບ້ານເນາະ ເພິ່ນລ້ຽງງົວແຖວນີ້ຈະເປັນແບບນີ້ແຫຼະພີ່ນ້ອງເນາະ. ຖ້າລ້ຽງແບບນີ້ກໍສະບາຍເນາະ ຖ້າເຮົາດຸໝັ່ນນະ ຂະຫຍັນໄປຫາຕັດຫຍ້າຈັ່ງຊີ້ນະ ມັນກໍໄດ້ເດ້ພີ່ນ້ອງ ພີ່ນ້ອງ. ນີ້ຕິດຫົນທາງເລີຍຟາມງົວເພິ່ນ ແລ້ວກະທາງຫຼັງກໍຈະເປັນຄອຍເນາະ ຫຼືວ່າເປັນນາພາລົງໄປເລີຍເນາະພີ່ນ້ອງ. ປາດ ຄັກຂະໜາດເລີຍເນາະ ສຸດຍອດ ສຸດອະລັງການ. ບັນຍາກາດຍາມແລງ ສຸດຍອດ. ອັນນີ້ຈະເປັນເລົ້າເຂົ້າ ແລ້ວກະຟາມງົວເນາະ. ເຈົ້າ ອັນນີ້ເລົ້າເຂົ້າເນາະນີ້. ດີຄັກເລີຍ. ລົງນີ້ກໍຈະເປັນຕະຫຼາດເລີຍເດີພີ່ນ້ອງ ເປັນຕະຫຼາດເລີຍ. ອັນນີ້ເປັນຮ້ານຄ້າ ຕິດຖະໜົນຫົນທາງເລີຍ. ລາເອັກໄດ້ຖາມວ່າມີນ້ຳມັນຂາຍບໍ່ ເພິ່ນວ່າໄປຖາມຢູ່ລຸ່ມພຸ້ນເດີ ເພິ່ນວ່າ. ຢູ່ໃສລະເນາະ ຂາຍນ້ຳມັນບັດນີ້? ເພິ່ນວ່າໄປຮອດນີ້ນະ ໄປຮອດຫວຽດນາມເລີຍ. ຖ້າໄປເສັ້ນພຸ້ນເດ? ອໍ ເປັນທາງທີ່ເຂົາເຈົ້າເຮັດກັງຫັນລົມເນາະ. ໂອ້ ໄດ້ຖາມຊາວບ້ານໃນນີ້ເນາະ ເລາະຈົນນ້ຳມັນໝົດ ຈົນບໍ່ຮອດໝູ່ບ້ານເຂົາເຈົ້າຈັກເທື່ອ ບໍ່ຮອດຈັກເທື່ອເລີຍ. ໂດຍ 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 ເອົາ ຂອບໃຈເດີ. ຄັກໆ ເພິ່ນບອກນ້ຳມັນຢູ່ທາງລຸ່ມເນາະ. ໂອເຄທຸກຄົນ ດຽວເຮົາເລາະໄປ. ມີຜູ້ສາວມົ້ງເນາະ. ໂອ້ ຄັກແທ້. ສຸດຍອດເລີຍທຸກຄົນ. ໂອ້ ສຸດຍອດ ສຸດຍອດເລີຍ. ຄັກຫຼາຍ ຄັກຫຼາຍ. ມັນເປັນເພງໜຶ່ງເລີຍບໍ່? ອໍ ອັນນີ້ນະເຮັດເອງບໍ່ນີ້? ບໍ່ ມີອາຈານສອນ. ມີອາຈານສອນເນາະ. ໂອ້ ຂໍໂທດແດ່ ບ່າວຊື່ຫຍັງ? ຈີ ຈີເນາະ. ຈີ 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 ອັນຫຼິ້ນບໍ່ເປັນເລີຍພາສາເຂົາ. ອັນນີ້ໝູ່ບ້ານຫຍັງນີ້? ແປ ບ້ານທົ່ງແປເນາະ. ໂອ້ ອັນນີ້ນະ ສ່ວນຫຼາຍເຂົາເປົ່າໄປງານບຸນຫຍັງທີ່ເຂົາເປົ່າຫຼາຍ? ບຸນ ມີຜູ້ຕາຍແລ້ວນະ. ອໍ ບໍ່ ວ່າທຸກຄົນ ເວລາຍາມແລງອາກາດເຫງົາໆ ກໍເປົ່າແຄນຊີ້ເນາະ. ໂອ້ ຖ້າຜູ້ໃດຢາກມາຟັງກໍມາໄດ້ເນາະນີ້ ທີ່ບ້ານທົ່ງແປເດີ ເມືອງຄຳເກີດ ແຂວງບໍລິຄຳໄຊ ພີ່ນ້ອງ. ເຂົ້ານາຍາມແລງ. ດຽວລາເອັກຈະແວ່ຊື້ນ້ຳກິນກ່ອນທຸກຄົນ. ໂອເຄ ແຕ່ວ່າເວົ້າລາວເກັ່ງເນາະ. ເປັນຫຼາຍບໍ່? ເວົ້າເປັນຫຼາຍບໍ່ພາສາລາວ? ເຈົ້າຮູ້ຫຼາຍບໍ່? ບໍ່ຮູ້ ຮູ້ເລັກນ້ອຍເນາະ. ໂອ້ ຄັກຂະໜາດເລີຍ. ເປັນຕະຫຼາດຫວຽດນາມເນາະ. ນີ້ເປັນຮ້ານຫວຽດນາມເລີຍທຸກຄົນ. ໂອ້ ງາມໆໆ ເບິ່ງຈັ່ງໃດກໍບໍ່ເບື່ອດອກ ໝູ່ບ້ານແບບນີ້. ບ່າວຫວຽດນາມ ບ້ານເຂົາເຈົ້າຢູ່ນີ້. ໄປນີ້ລະດ່ານຫຍັງ? ດຽນເຢາະບໍ່? ໄປດ່ານຫວຽດນີ້ດ່ານຫຍັງເຂົາເອີ້ນ? ເຂົາຈີຫວຽດນາມ. ບໍ່ຮູ້ບໍ່? ດີກະເຂົ້າ ນີ້ກະເຂົ້າຈີເຂົາເນາະ. ກະເຂົ້າຈີ. ເຂົ້າແຖວ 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 ເຂົ້າແຖວ. ໂອ້ ດີນະ ເຂົ້າແຖວ. ໂອເຄ ພໍດີຮູ້ພາສາຫວຽດເລັກນ້ອຍເນາະ. ຖາມວ່າດ່ານຫຍັງ ເພິ່ນວ່າເປັນດ່ານເຂົ້າແຖວ. ໂອເຄ ຂອບໃຈ. ກຳເອີ້ນ. Let's go. ຫຼັກ 20 19 ກິໂລແມັດ. ໄປ 19 ກິໂລແມັດເນາະ. ຊາວບ້ານເພິ່ນມາແຕ່ຫຼົກກາເນາະ. ຍອດເລີຍທຸກຄົນ. ຖ້າສົມມຸດຂ້ອຍໄປຫຼັກ 20 ນີ້ ມັນຊິບໍ່ມືດກ່ອນບໍ່? ຮະ? ປະມານ ອໍ ປະມານ 8 ໂມງຮອດແລ້ວ. ເອົ້າ ເຈົ້າຄືບໍ່ເກັບຫອຍນະ? ປະຖິ້ມໃຫ້ລົດມັນຢຽບ. ປະຖິ້ມໃຫ້ລົດຢຽບ ຢ້ານມັນກັດເຂົ້າຫວາ? ເອີ. ອໍ ອັນນີ້ລູກສາວຫວາ? ລູກສາວ. ລູກສາວສອງຄົນເລີຍ ງາມຄືແມ່ເນາະ. ງາມ. ໂອ້ ສອງນິ້ວແດ່ ສອງນິ້ວແດ່ ຜູ້ສາວນ້ອຍ ບາຍບາຍໃຫ້ແດ່ ບາຍບາຍໃຫ້ແດ່. ນີ້ເນາະ ລູກສາວເພິ່ນ. ໂອ້ ທຸກຄົນຮູ້ບໍ່ວ່າເປັນຫຍັງເອື້ອຍເພິ່ນນະ ຈຶ່ງເອົາຫອຍມາຖິ້ມໄວ້ກາງທາງນະ? ເພາະວ່າຫອຍມັນກັດເຂົ້າເນາະ. ໂອ້ ເພິ່ນບໍ່ມີຢາຂ້າຫອຍ ເພິ່ນກໍເລີຍອາໄສແບບເກັບເອົາໃສ່ຄຸ ແລ້ວກໍເອົາໄປເທໃຫ້ລົດຢຽບຊີ້. ນີ້ພີ່ນ້ອງ ໂອເຄ ຂອບໃຈເດີ ຂອບໃຈ ຂອບໃຈ. ນາເຈົ້າໝົດຫວານີ້? ອໍ ຄິດວ່ານາເຈົ້າເບິດເລີຍ. ໂອເຄທຸກຄົນ ດຽວເຮົາເດີນທາງໄປຫຼັກ 20 ເນາະ ບໍ່ຮູ້ວ່າຊິຄ່ຳຢູ່ໃສບາດນີ້ ກໍບໍ່ຈັກແລ້ວເນາະ. ດຽວເຕີມນ້ຳມັນກ່ອນ ນ້ຳມັນເບິດ ເລາະຈົນນ້ຳມັນເບິດເລີຍຕອນນີ້ ແມ່ງເອີຍ. ໂອເຄທຸກຄົນ ລາເອັກໄດ້ເຕີມນ້ຳມັນເຂົ້າໄປແລ້ວເນາະ. ບາດນີ້ກະຊິມຸ່ງໜ້າໄປຫຼັກ 20 ເນາະ ຊິໄປພັກຢູ່ຫຼັກ 20 ທຸກຄົນ. ຕອນນີ້ນະ ຈາກນີ້ໄປຫຼັກ 20 20 ກິໂລ ຫຼືວ່າ 20 ຫຼັກເນາະ. ກະຢ້ານມັນຊິມືດກ່ອນຕິ ບໍ່ຈັກເນາະມື້ນີ້.